ສຸດ. ເອົາ ມາຮອດນີ້ ສຳລັບທ້າຍຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ຝາກກົດໄລ ກົດແຊ ກົດຕິດຕາມໜ່ອຍເດີ ບັນດາທ່ານຜູ້ຊົມ ເພື່ອເປັນກຳລັງໃຈໃຫ້ໃນການເຮັດຄລິບໃໝ່ໆເນາະ. ສຳລັບທ້າຍນີ້ຂໍກ່າວຄຳວ່າສະບາຍດີເນາະ ພໍ້ກັນອີກຄລິບໃໝ່ ຈະມາຖ່າຍທອດຫຍັງໃຫ້ເບິ່ງເນາະ.